ລຽບຮ້ອຍ ພີ່ນ້ອງເອີຍ. ໄດ້ຢູ່ ໄດ້ຢູ່ ແຕ່ວ່າມັນມາຜິດ ສຽດມາໜ້ອຍໜຶ່ງ ສະແລັບລົງນີ້ ພີ່ນ້ອງເອີຍ. ໂອ້ຍ ມາ ມາ ລົງມາກ່ອນ ມາ. ໂອ້ຍ ຕົກໄຮ່ນາແລ້ວ ພີ່ນ້ອງເອີຍ ບາດ ເຮັດແນວໃດ? ຮະ? ພີ່ນ້ອງເອີຍເນາະ. ໂອ້ຍ ລຽບຮ້ອຍ ຍິງຕິງຊິງຢູ່ເດີ. ຮະ? ດຽວຊິລອງດຶງ. ຮະ? ໂອ້ ໄດ້ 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 ໄດ້. ໂດຍ ໂດຍ ໂດຍ. ຮະ? ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ຮະ? ໂອເຄ ໂອ້ຍ ຂອບໃຈຫຼາຍໆ ພີ່ນ້ອງເອີຍ. ແຕ່ວ່າມັນ ອັນນີ້ໄດ້ຢູ່ດອກ ແຕ່ເຮົາບໍ່ຢາກບືນໄປຕໍ່ ເມື່ອກີ້ນີ້ມັນຢຽບເຂົ້າລາວ. ແມ່ນ ກໍມັນນະ ກໍເລີຍ ເບິ່ງໄປຕໍ່ຢຽບພຸ້ນເລີຍ. ແມ່ນ ກໍເລີຍມັນແຄບຕົກເລີຍ ຢູ່ເລີຍ. ໂດຍ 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 ໜ້າແລ້ວບໍ່? ແມ່ນ ຂໍໂທດຫຼາຍໆເດີ. ເປັນຫຍັງ? ໂດຍ ພີ່ນ້ອງ ໂດຍ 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 ພີ່ນ້ອງເອີຍ ມັນສະແລັບໜ້ອຍໜຶ່ງ. ມາເບິ່ງ ເພາະວ່າລົດບັນທຸກທາງ. ໂດຍ ໂດຍ ດິນບໍ່ໄດ້ລົມ ດິນມັນແຂງ. ໂອ້ຍ ໂອ້ຍ ພໍຂຶ້ນໄດ້ຢູ່ ຂຶ້ນຍາກເລີຍ. ແມ່ນ ຂຶ້ນບໍ່ວ່າດອກ ແຕ່ມັນຢ້ານມັນຢຽບເຂົ້າຢຽບນ້ຳ ພີ່ນ້ອງ. ອັນນີ້ຍັງສຽດໄປໜ້ອຍໜຶ່ງກໍໄດ້ຢູ່. ໂອເຄ ໂອ້ຍ ເອົາ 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 ມຸກຂອບໃຈເດີພໍ່ເດີ. ຂອບໃຈຫຼາຍໆ. ສົ່ງລາວກ່ອນ ຄ່ຳລະ. ອ້າວ ໂອ້ຍ ເອົາ ສະບາຍດີເດີ ລຸງຈັນ ກັບແມ່ເນາະ. ໂອ້ຍ ພີ່ນ້ອງເອີຍ ເຊັດແຫຼະ ຄັນນາມັນກໍຢາກອັນນີ້ໜ້ອຍໜຶ່ງ ເພາະວ່າເພິ່ນເຮັດຄັນນາໃຫ້ລົດໄຖທ່ຽວນະ. ສ່ວນຫຼາຍກໍ ໂອ້ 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 ເອີ ໄປ ພີ່ນ້ອງເອີຍ ບາດນີ້ ໂອ້ຍ ມາຮັບເອົາແມ່ລູກຊາຍ ພີ່ນ້ອງເອີຍ. ພໍດີມາຮອດກໍຄ່ຳ ເພື່ອນັ້ນເພື່ອນີ້ ເອົາ ເອົາ ຂົນເອົາເຄື່ອງຂອງ ຕູດໄປອີກກໍໄດ້ຈານ ຕູດໄປຜາມັນນະ ຍູ້ໄປໂລດ. ຮະ ບໍ່ເປັນ ບໍ່ໄປບໍ່? ໄປ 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 ພີ່ນ້ອງເນາະ. ມາຮອດນາກໍຄ່ຳເນາະຍາຍ. ໂດຍ ເປັນຫຍັງ ມາຮອດບ້ານຮອດເມືອງລະ. ເປັນຫຍັງ ເປັນຫຍັງ. ໄປ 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 ຖືເອົາ ຖືເອົາ. ຖືເອົາ ຖືເອົາ. ໄປ ໄປ ພີ່ນ້ອງເອີຍ ໄປ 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 ລຸຍ ລຸຍ ຈັບແມ່ເດີ. ພີ່ນ້ອງເນາະ ໄປ ບາດນີ້ ເອົາເສື້ອ ເສື້ອ ໂອເຄ ໄຄຈັກໜ້ອຍຢູ່. ໄຄກໍນອນຢູ່ ໄຄກໍນອນ. ໄປ ໄປ ພີ່ນ້ອງເອີຍ ມາຈົນຄ່ຳຈົນມືດ. ປາໂທ້ ໄປ ພີ່ນ້ອງ ປາໂທ້. ມາທົ່ງໄຮ່ທົ່ງນາກໍແປກປານ ສຽງກົບສຽງຂຽດຮ້ອງແຊວໆຢູ່. ເຮົາມາຢາກສູດບັນຍາກາດທຳມະຊາດ. ໂອ້ ແລ້ວກໍຫັນ ແລ້ວກໍຍ່າງ ຍ່າງໄດ້ສະບາຍພີ່ນ້ອງເອີຍ. ໄປນອນໃນເມືອງຫຼາຍມື້ ເປັນຈັ່ງໃດ? ມັກຢາກຢູ່ທົ່ງໄຮ່ທົ່ງນາ ນ້ອງຈັນ. ມັກແລະຈົ່ມຢູ່. ອ້າຍ ເຮົາຢາກເມືອ ອ້າຍ ເຮົາຢາກເມືອຢູ່. ເອົ້າ ຢາກເມືອກໍເມືອເທົ່ານັ້ນແລ້ວ. ມັກຢູ່ທົ່ງໄຮ່ທົ່ງນາ ໄປຢູ່ໃນເມືອງບໍ່ຢາກຢູ່. ເທີ ໄປ ໄປ ໄປ. ເຮົາດີແທ້. ເຮັດຫຍັງ ເຮັດຫຍັງເດ້ເນາະນະ? ໂອ້ ສະບາຍດີເດີ. ຂົ້ວຈິລໍບໍ່? ປາໂທ້ ໄປ ໄປ ໄປ. ໄປ ໄປ ລຸງຕຸງຕ້ວຍ. ໂອ້ຍ ໄມ້ກໍຫຼາຍດີເນາະ. ເອົາ ຄ່ອຍເດີ. ໄມ້ຫຼາຍຢູ່. ໂດຍ ໄປ ໄປ. ອຶບ ອຶບ ອຶບ. ຫຼາຍດີ. ຮະ ໂອ້ ຄ່ອຍເດີ. ໂອ້ ກຳລັງຊິຂ້າມໄປສົ່ງເພິ່ນຢູ່ຖຽງນາ ຂ້າມຫ້ວຍ ຂ້າມຫ້ວຍ ຂ້າມປ່າ ຂ້າມທົ່ງນາ. ໄປ ຫຼັງຈາກລົດເຮົາຂຶ້ນໄລ່ແລ້ວກໍໄປສົ່ງນ້ອງຈັນບາດນີ້ ກັບແມ່ຄອບຄົວ ຮອດຖຽງໄຮ່ຖຽງນາເພິ່ນ ພີ່ນ້ອງເອີຍ. ໂອ້ໂທ້ ກົບຂຽດກໍຮ້ອງແຊວໆ. ອຶບ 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 ອຶບ. ຮອດແລ້ວບາດ. ອຶບ ອຶບ. ໄປ ໄປ ໄປ. ໃສ່ຢູ່ນີ້ບໍ່? ໄປ ໄປ ເອົາໄປນັ່ງກ່ອນ. ຮອດແລ້ວ ຮອດແລ້ວ ໂອເຄ. ເອົາ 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 ນັ່ງກ່ອນ ນັ່ງກ່ອນ. ພີ່ນ້ອງເນາະ ກໍຮອດຖຽງໄຮ່ຖຽງນາເປັນທີ່ຮຽບຮ້ອຍບາດນີ້. ໂອ້ຍ ພີ່ນ້ອງເອີຍ. ມານັ່ງໃກ້ເມຍ ເມຍຫາກມາແຕ່ໂຮງໝໍ. ບັງເນາະ. ໂອເຄ ໂອເຄ ໄດ້ລະ ໄດ້ລະ ໂອເຄ. ບັງກົກເສົາ ໂອ້ຍ ໂອເຄ ລຽບຮ້ອຍແລ້ວ ພີ່ນ້ອງນີ້ເນາະ. ໂທ້ ອ້າວ ເປັນແນວໃດ ມາຮອດເຮືອນຮອດຊານແລ້ວບາດນີ້ເນາະ. ບັນຍາກາດ ພີ່ນ້ອງນີ້ເນາະ. ເອີຍ ມາກໍເກືອບບໍ່ຮອດ. ຫົວຍັງຈັນ ຫົວເຊີຍ ລົດຕົກໄຮ່ນາກໍຍັງຫົວເຊີຍເວີຍ ແທນທີ່ມາຊຸກຊ່ອຍກັນ. ຄັກນາ ລູກສາວກໍຫົວກັນເຊີຍ. ມາຫຍອກນ້ອງເພິ່ນເດີພີ່ນ້ອງເອີຍ. ລົດຕົກໄຮ່ນາກໍຫົວເຊີຍຢູ່ ຈັກເພິ່ນຊິມາບໍ່ໄດ້ ຍັງຫົວ. ພາກັນລົງໄປນາ. ເນາະ ດິນຫັ້ນຄືວ່າຄັນມັນກະແໜ້ນຢູ່ ຄັນດິນກໍຄືວ່າລົງຫາຂາວລະເລີຍ ມັນເປັນແໜ້ນຊື່ໆ ແຕ່ຢູ່ທິດເຂົາເດ້ ທິດທາງນັ້ນ ມັນອັນນັ້ນໜ້ອຍໜຶ່ງພີ່ນ້ອງ ມັນຈະ ມັນສຽວໜ້ອຍໜຶ່ງ ມັນສຽດໄປໜ້ອຍໜຶ່ງນະ ແລ້ວກໍໄປລົງເລີຍ ຫຼີກ ມັນຫຼີກແລ້ວລະ ຫັກເຂົ້ານີ້ ພໍດີມັນອັນນັ້ນເດ້ນະ ແບບ ບໍ່ ທີ່ຈິງເຮົາຕ້ອງ ຖ້າລົດຮຸນໄດບໍ່ຜ່ານມານະ ເຮົາຊິໂຄ້ງໄປແຈພຸ້ນເດ້ ເຮົາໂຄ້ງໄປແຈນີ້ເນາະ ໂຄ້ງວົນມາເດ້ ແຕ່ວ່ານີ້ມັນໂຄ້ງ ມັນມາແລ້ວມັນຫັກເອົາແບບຈໍ້ໆນະ ມັນກໍຟັດລົງເລີຍບາດນີ້ ທີ່ລົດເຂົ້າມາ. ດີແຕ່ບໍ່ຢຽບເຂົ້າລາວຍັງໜ້ອຍໜຶ່ງ ຈະຢຽບກໍບໍ່ ຢາກບືນໄປຕໍ່ກໍຢ້ານມັນປັ່ນເຂົ້າລາວນະ ຢ້ານເພິ່ນຊິວ່າໃຫ້ພີ່ນ້ອງເນາະ. ນີ້ກໍຄັນນາລາວແຫຼະ ເພໜ້ອຍໜຶ່ງ ກໍຂໍໂທດແລ້ວແຫຼະເມື່ອກີ້ນີ້ ຕາດອງເອງ. ໃຄຢູ່ດອກ ຕາດອງຢູ່ ແຕ່ເພິ່ນໃຫ້ແຫຼະເນາະ. ຢ່າເພິ່ນ ໃຫ້ກໍຢ່າເພິ່ນ ໂອເຄ ໂອເຄ ເອົາ ພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼ້ວ ກໍມາຮອດເຮືອນເຖິງຊານແລ້ວກໍຫາພັກຜ່ອນເດີ. ໂດຍ ເຮັດແນວໃດກໍ ໃຈ ໂດຍ ພີ່ນ້ອງເອີຍ ໃຈ ໂດຍ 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 ຄືວ່າແຫຼະ ດີໃຈຫຼາຍ ພາມາລົດກໍຕົກ ໂອ້ຍ ລຳບາກ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ລຳບາກນະລູກເຈົ້າ ພາມາຄ່ຳໆກາງຄືນ ໂດຍ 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 ໃຫ້ຢູ່ດີມີແຮງ ໂດຍ ຫາເງິນຫາຄຳໃຫ້ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ລູກກໍໄດ້ ໃຫ້ລ່ຳໃຫ້ລວຍໄປມື້ໜ້ານີ້ແຫຼະ. ໄຄແນ່ບໍ່ເຈົ້າ ໄຄແນ່ບໍ່? ໄຄແນ່. ບໍ່ໄດ້ເຈັບສ່ຳແຕ່ກີ້ແລ້ວຫວາ? ໂດຍ ເພາະວ່າມັນກໍຫຼຸດຜ່ອນນະ ກິນຢາ ແຕ່ກ່ອນເພາະວ່າມັນເຈັບປວດ ອັນວ່າ ຕັ້ງແຕ່ ອັນນີ້ເຈັບຢູ່ແຕ່ບໍ່ແຮງສ່ຳແຕ່ກີ້ແມ່ນບໍ່? ກໍດີແລ້ວ ດີແລ້ວ ເພາະມັນແຫ້ງເດ້ພີ່ນ້ອງເອີຍ ມັນຫູດັງແລ້ວມັນແຫ້ງ ມັນຫຍັງ ເຂົາຕັດການກິນເຮົານີ້ແຫຼະ ມັນກິນບໍ່ໄດ້ ເພາະວ່າມັນຊອດແຮງເທົ່ານັ້ນແຫຼະ. ຊອດຢູ່ບໍ່? ມີແຕ່ລະມັດລະວັງ ມາທີ່ ດຽວມື້ໜ້າດຽວຊິຊື້ອັນນັ້ນມາໃຫ້ ລາງເທື່ອກະເອົາເງິນໄວ້ໃຫ້ນ້ອງຈັນ ອັນນັ້ນໄປຊື້ນົມມາໃຫ້ລາວແດ່ເດີ ແລ່ນອອກໄປຊື້ມາ ມື້ນີ້ຄ່ຳແດ່ ກໍເລີຍຟ້າວ ຢ້ານວ່າມັນຄ່ຳນີ້ແຫຼະ ບໍ່ມາກໍຍັງຕົກຊ້ຳ. ບໍ່ຕິດອກລູກ ລຳບາກລູກກໍໄດ້ ບໍ່ຕິ ແລ່ນພຸ້ນແລ່ນພີ້ ບໍ່ຕຽງກະ ໄດ້ຢູ່ ແມ່ ກໍບໍ່ຕິດອກ ຊ່ອຍຄົນນ້ຳຖ້ວມແດ່ ຈັ່ງນັ້ນນີ້ນີ້ ກໍໄດ້ຊ້າແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ທັງເບິດທັງມວນກໍໃສ່ຈັນ ເອົາບິນມາດູຈັນ. ຖົງໂຕມີເງິນນະ ຖົງຢາໂຕມີເງິນ. ອັນນີ້ບໍ່ ໂຕລາວ ໂຕໃດມີເງິນ? ນີ້ບໍ່? ບໍ່ມີ. ມາເອົາ ມາເອົາ ມາດູ. ເຫັນແຕ່ມັນຊິນ້ອຍຫຼຸດ ສອງບິນ ບິນມື້ນັ້ນເກັບໄວ້ຢູ່ຈ້າ. ໂດຍ. ໂອເຄ ໄປ ມາ ເປັນຫຍັງເນາະ. ອ້າວ ເປີດເບິ່ງເລີຍ ສອງບິນ ບິນໜຶ່ງ ອັນ ເທົ່າໃດ ມັນຈ່າຍສອງເທື່ອນະ 20 ເໝືອນ 12 ລ້ານບໍ? 12 ລ້ານ ເທົ່າໃດ? 6 ແສນ 12 ລ້ານ 6 ແສນ ແລ້ວກະບິນຕົວທີສອງນີ້ 12 ລ້ານ 6 ແສນກີບ 6 ແສນ 12 ລ້ານ 5 ແສນ 54 ພັນເນາະ ຕົວນີ້ສອງບິນ ເພາະວ່າຈ່າຍສອງເທື່ອ ຕົວນີ້ 14 ລ້ານ 14 ລ້ານ 9 ແສນ 56 ພັນ ຕີ 15 ລ້ານຊະ ພີ່ນ້ອງເອີຍ ປະມານ 17 ລ້ານປາຍ ເກືອບ 18 ອັນນີ້ 27 ລ້ານປາຍ ຕີໃສ່ 28 ລ້ານ ທັງເບິດທັງມວນເນາະ ກໍຫຼາຍເຕີບຢູ່ ພີ່ນ້ອງເອີຍ ເຕີບໜຶ່ງ ຄ່າກິນຄ່າຢາ ບໍ່ໄດ້ ແຕ່ພໍຫາເງິນໄດ້ ແຕ່ ບໍ່ໄດ້ບໍ່? ຍັງບໍ່ໄດ້ ບໍ່ໄດ້ 28 ລ້ານເນາະ ບໍ່ແມ່ນງ່າຍໆ ພີ່ນ້ອງເອີຍ ເພິ່ນຈະໄດ້ເງິນ 28 ລ້ານ ເພິ່ນຈະໄດ້ເງິນ 28 ແລ້ວເພິ່ນເອົາຢາມາໃຫ້ກິນພ້ອມເດ້ນີ້ ເພິ່ນເອົາຢາພວກລ້າງບາດລ້າງແຜອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ ແມ່ນໆ ອຶບ ເດີ ຈັບເດີແມ່ ເພິ່ນເອົາມາໃຫ້ ເອົາມາໃຫ້ພ້ອມ ນີ້ ທຸກສິ່ງທຸກຢ່າງ ມີແຕ່ນ້ອງຈັນຈື່ຢູ່ ແຕ່ວ່າເພິ່ນບອກ ແມ່ໝໍເພິ່ນບອກ ເພາະວ່າມັນມີຄ່າໃຊ້ຈ່າຍໂຕເພີ່ມເຕີມມາ ໂຕເອົາຢາມາກິນຢູ່ເຮືອນອີກ ເພິ່ນເອົາຢາມາກິນຢູ່ເຮືອນອີກ ນີ້ບໍ່ເສຍກໍຫຼາຍອີກ ໂດຍ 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 ທີ່ກໍລ້າງບາດລ້າງແຜໃຫ້ແມ່ ບໍ່ແມ່ນ ເອີ ບໍ່ແມ່ນຕົວນັ້ນ ໃສ່ຖົງຢາ ເອົາບໍ່ ນີ້ ອ່ະ ແກະເບິ່ງດູຈ້ະ ຖົງຢາ ພີ່ນ້ອງເນາະ ແກະເບິ່ງ ແກະເບິ່ງ ນັ້ນແຫຼະ ຢານັ້ນເດ້ ມີຫຼາຍໜຶ່ງຢາເດ້ ເກັບຖົງຢາພຸ້ນນະ ອ່ານເປັນຢູ່ຕົວະ ໄດ້ຢູ່ຕົວະ ໂດຍ ເອີ ນີ້ແຫຼະພີ່ນ້ອງ ກິນກໍຕາມ ເອົາບໍ່ໄດ້ ໝໍເພິ່ນບອກ ເຊົ້າທ່ຽງແລງເພິ່ນກໍວົງໄວ້ຫັ້ນແຫຼະ ຫຼັງອາຫານ ແລະ ກ່ອນອາຫານເພິ່ນກໍວົງໄວ້ຫັ້ນແຫຼະ ເປັນ ໂອເຄ ຮຽບຮ້ອຍ ຢາ ຈັກຢາຫຍັງ ຢາເນາະ ເວລາ ຕາມເວລາ ມັນຊິມີຕົວສາມ ຕົວໜຶ່ງແດ່ ອັນນັ້ນກໍເພິ່ນກໍບອກຢູ່ດອກ ຫຼາຍຢ່າງຫຼາຍແນວ ໂດຍ ເອົາມາເບິ່ງດູ ມາເບິ່ງດູ ຈັບເບິ່ງ ຈັບເບິ່ງດູ ໂອເຄ ຫຼາຍເຕີບ ຫົກຖົງ ຫ້າຖົງ ຫົກຖົງ ຫ້າ ຫ້າບາດ ໂອເຄ ໂອເຄ ໄດ້ລະ ເອົາເກັບໄວ້ບັດນີ້ ໂອເຄ ໄດ້ລະ ທີນີ້ຕິດເຂົາໄປຝາກລູກຫັ້ນແຫຼະ ໂອ້ ບໍ່ເປັນຫຍັງ ແລ້ວຈັ່ງວ່າ ແລ້ວຈັ່ງວ່າກັນ ຊິທຽວມາຈອບຢູ່ດອກ ໃຊ້ເງິນເດ້ ເອົາເງິນອອກມາເບິ່ງດູ ເຫຼືອເທົ່າໃດ ເວລາເອົາເປັດມາກິນ ບໍ່ ບໍ່ ເຮົາບໍ່ເອົາ ແນວມີຊີວິດນະບໍ່ເອົາ ພໍຢາກຕອບແທນ ເອີ ຕອບແທນກະເອົາແນວມັນ ເອີ ເອົາແນວມັນບໍ່ອັນນັ້ນເດີ ເອົາຕິດເຂົ້າເນາະ ເອີ ຖ້າມັນ ເຮົາບໍ່ຂ້າສັດເດ້ ອໍ ແມ່ນ ເຮົາບໍ່ຂ້າສັດ ຖ້າມັນເປັນແນວອື່ນກໍເອົາຢູ່ ເອົາຢູ່ ເອົາຢູ່ ແຕ່ວ່າອັນນີ້ບໍ່ເອົາ ພີ່ນ້ອງ ຄັນລູກມາແລ້ວໂທບອກໃຫ້ນາງຈັນພຸດຈິລໍຖ້າ ຄືເກົ່າ ຈິລໍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ ມື້ກິນ ໜໍ່ໄມ້ກໍໄດ້ ຫາໜໍ່ໄມ້ໜໍ່ຕອກກໍໄດ້ ເອີ ບໍ່ຍາກ ບໍ່ຍາກ ເອີ ໄມ້ຕິດເຂົ້າ ພໍຢູ່ເປັນ ເຫຼືອເທົ່າໃດ ຮອດຢູ່ປະມານ 2 ລ້ານນີ້ແຫຼະ ຖ້າຊິໄດ້ ພີ່ນ້ອງເນາະ ໂອເຄ ນັບ ໂອ້ຍ ດຽວໄດ້ 100 ລ້ານ ພັນລ້ານຄືເຂົາແຫຼະ ເງິນໜ້ອຍໆ ຍັງນັບຈົນເມື່ອຍ. ໂອເຄ ເທົ່າໃດ? 2 ລ້ານ. ເຫຼືອ 2 ລ້ານເນາະ. ໂດຍ. ກັບເງິນໂຕນັ້ນແຫຼະ ອ້າຍເອົາໃຫ້ໂຕກ່ອນນັ້ນແຫຼະ ກໍມີແຕ່ວ່າ 2-3 ລ້ານນີ້ແຫຼະພີ່ນ້ອງ. ມີແຕ່ວ່າເງິນໂຕນັ້ນ ອັນເກັບ ອ້າຍໃຫ້ນ້ອງເກັບໄວ້ ຖ້າຊ່ວງອ້າຍບໍ່ມາແລ້ວໄປຊື້ແນວອີ່ຫຍັງທີ່ເພິ່ນຢາກເດີ. ໂດຍ. ຊື້ນົມຊື້ຫຍັງມາໃຫ້ແມ່ເພິ່ນກິນ ຊີ້ນນັ້ນນະ ຊີ້ນປາ ແລະນ້ອງຂັບລົດໄປຊື້ເອົາ. ແລ້ວເຂົ້າໄປຊື້ໃນບ້ານໃນຫຍັງກໍມີຢູ່ດອກວ່າ ບໍ່ມີກໍຫຼັກ 35 ກໍແລ່ນໄປຊື້ເອົາ. ນັ້ນກໍຈະເກັບໄວ້ເດີ. 35. ມີແຕ່ວ່າໃຫ້ທາງຄອບຄົວເຈົ້ານົບມື ຂອບມົກຂອບໃຈຜູ້ໃຫຍ່ໃຈບຸນຢູ່ ເພິ່ນຢູ່ທາງບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວເດີ ຜູ້ທີ່ເພິ່ນຊ່ອຍເດີ ອວຍພອນໃຫ້ເພິ່ນແດ່. ເວົ້າໂລດ ເວົ້າເທື່ອລະຄົນ. ໃຜເວົ້າກ່ອນກໍໄດ້ ໃຜເວົ້າກ່ອນກໍໄດ້. ອ່ະ ນົບມື ນົບມື ແລ້ວເວົ້າເທື່ອລະຄົນ. ໂດຍ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນເດີ ນົບມື ຂອບໃຈຫຼາຍໆ ໃຫ້ເຂັ້ມແຂງ ໃຫ້ຢູ່ດີມີແຮງ ແຂງ ໂດຍ ສຸຂະພາບເຂັ້ມແຂງຫຼາຍໆ ໄຄແນ່ເນາະ. ໂດຍ ໄຄແນ່ຫຼາຍ. ໂອເຄ ໂອເຄ ໂດຍ ຂອບໃຈເດີທີ່ຊ່ອຍແມ່ນ້ອງ. ໂດຍ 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 ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ໂດຍ ສາທຸ ຮ່ຳລວຍຮັ່ງມີ. ໄຄແນ່ເນາະ. ໂດຍ ດີໃຈແລ້ວ ໄຄແນ່. ເອົາ ອວຍພອນໃຫ້ເພິ່ນແດ່ເດີ ຜູ້ໃຫຍ່ໃຈບຸນ. ໂດຍ ຢູ່ດີມີແຮງ ເຂັ້ມແຂງຕະຫຼອດຊີວິດ. ໂດຍ ໂດຍ ສາທຸ ໄປມື້ໜ້າ ຢູ່ດີມີແຮງ. ໂດຍ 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 ເອົາ ດີໃຈນຳ. ໂອເຄ ດີໃຈ ໂດຍ ຜູ້ເປັນກຳລັງໃຈໃຫ້ພໍ່ ໂດຍ ໃຫ້ຢູ່ດີມີແຮງ ໂດຍ ເຂັ້ມແຂງ ຫາເງິນຫາຄຳໃຫ້ໄດ້. ໂດຍ ໂດຍ ໃຫ້ປອດໄພ ເມື່ອຄ່ຳໆ ສາທຸ ສູ້ໆ ມີແຕ່ພັກຜ່ອນ ແລ້ວກະເອົາກິນຢາມັນເບິດແລ້ວຈັ່ງກັບໄປຕໍ່ໃໝ່ກໍໄດ້ເດີ. ແລ້ວເຮົາຈັ່ງວ່າກັນ ມັນເບິດແລ້ວກໍຈັ່ງບອກ ກໍຈັ່ງໄປເຊັກໄປກວດເບິ່ງໃໝ່ ພີ່ນ້ອງເອີຍ. ມີແຕ່ວ່າເງິນຄຳໄປເອົາ ບ່າວຕຽງເອົາປະໄວ້ໃຫ້ເພິ່ນ ອັນນີ້ໄປໄວ້ຊື້ກິນຊື້ຢາໃຫ້ແມ່ ຊື້ນົມຊື້ຊີ້ນຊື້ຫຍັງເພິ່ນຢາກຫັ້ນແຫຼະ ແນວມັນບຳລຸງນະກິນ ແນວມັນມີເຫື່ອມີແຮງເດີ. ກໍກິນມັນ ເພິ່ນກໍຂາດແນວກິນນຳ ຄະລຳ ກິນຮາກໄມ້ຮາກຕອກ. ແມ່ນໆໆ ຕໍ່ໄປກໍປ່ອຍກ່ອນ ກິນຢາໂຮງໝໍກ່ອນເດີ ເພາະວ່າຮາກໄມ້ເຮົາກໍປົວມາຫຼາຍແລ້ວເດ້. ແມ່ນ ຄັນມັນຊິເຊົາມັນກໍເຊົາແລ້ວແຫຼະ 2-3 ປີແລ້ວ ແມ່ນບໍ່? ຮາກໄມ້ 2-3 ປີແລ້ວ ຄັນມັນເຊົາມັນເຊົາແລ້ວ. ເວົ້າຊັ້ນຊະ ແມ່ນ ກໍມີແຕ່ປົວໂຮງໝໍກ່ອນເບິ່ງກ່ອນ ຜູ້ຮາກໄມ້ກໍມີແຕ່ວ່າປົວຢູ່ຫັ້ນແຫຼະ ປົວຢູ່ຫັ້ນແຫຼະ. ກິນຢາເພິ່ນເອົາມາໃຫ້ນີ້ກິນ ໂດຍ ເພາະລາວກໍບໍ່ເຈັບປານໃດເດ້ ລາວນອນໄດ້ອີ່ຫຍັງໄດ້ປົກກະຕິນີ້ແຫຼະ ພີ່ນ້ອງເອີຍ. ມີແຮງແລ້ວເນາະ ໄຄແນ່ແລ້ວເນາະ. ແມ່ນ ມີແຮງບໍ່? ກໍແລ້ວບໍ່ໄດ້ປວດ ແຕ່ເກົ່າວ່າປວດເນາະ. ໂອ້ ເພິ່ນໃສ່ຢາໃຫ້ ກໍປວດຢູ່ ຢາຂ້າເຊື້ອເດ້. ແມ່ນ ເພາະມັນຕິດເຊື້ອ ເພິ່ນຕ້ອງໃສ່ຢາຂ້າເຊື້ອ ເພິ່ນວ່າມັນ 5 6 7 ມື້ ອາທິດໜຶ່ງ ເພິ່ນວ່າ ພໍດີກໍໄຄແນ່ ມັນແຫ້ງ ມັນບໍ່ເຈັບ. ກໍເຮົາກິນຢາໄປອີກ ເພື່ອອີກຈັກເດືອນຈັກໃດ ມັນກໍແຫ້ງໄປແຫ້ງໄປ ໄຄຢູ່ດອກ. ແມ່ນ ຊິກິນໃຫ້ມັນເຊົາໂລດ ບໍ່ເຊົາ. ແມ່ນໆໆ ມັນບໍ່ທັນໃຈເຮົາແລ້ວ ມັນເປັນຫຼາຍເດ້ ໃຊ້ເວລາຫຼາຍເດືອນນະ ຫຼາຍເດືອນຫຼາຍປີເລີຍ ມັນສະສົມໄວ້. ຂະໜາດເປັນບາດເຮົາ ນ້ຳແຂງນ້ຳຫຍັງ ອັນນັ້ນຊື່ເຮົາ ເວລາເຮົາລົງນ້ຳລົງຫຍັງ ມັນກະນານເຊົາແມ່ນບໍ່? ແມ່ນ ແບບນີ້ ອັນນີ້ຄືກັນ ໃຊ້ເວລາ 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 ແຕ່ວ່າເຮົາກໍຫຼາຍພະຍາດນຳ. ແມ່ນ ບໍ່ແມ່ນພະຍາດດຽວ. ເຊົາຢູ່ດອກ ກໍຄ່ອຍອັນນັ້ນໄປ ຄ່ອຍກິນຄ່ອຍນັ້ນໄປ. ໄປເດີຊັ້ນເດີ. ໂດຍ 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 ມີແຕ່ເຮົາຊິກັບກ່ອນເດີບັດນີ້ເດີ. ໂດຍ ໂດຍ ສູ້ໆເດີ ຢູ່ດີມີແຮງ ເຊົາໄວໆ. ໂອ້ຍ ຂອບໃຈຫຼາຍໆ. ໂດຍ ໂດຍ ລູກກໍລຳບາກ. ບໍ່ເປັນຫຍັງ ລຳບາກເຮົາກະຂໍແຕ່ເຈົ້າດີເຈົ້າເຊົາ ເຮົາກະດີໃຈແຫຼະ ກໍບໍ່ໄດ້ຂໍຫຍັງຫຼາຍດອກ. ສາທຸ. ໃຫ້ດີ ຢາກໃຫ້ດີໃຫ້ເຊົາ ທໍລະມານເນາະ ເປັນມາດົນແລ້ວກໍໄດ້ ທໍລະມານຫຼາຍ. ບໍ່ລືມບຸນຄຸນດອກເອີຍ. ໂດຍ ຫຼາຍ ໂອ້ຍ ດີໃຈຫຼາຍແຫຼະ ມາເຫັນ. ໂດຍ ໄປນັ້ນນະເດີ ກັບກ່ອນເດີ ສະບາຍດີເດີ. ໂດຍ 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 ສູ້ໆ ສູ້ໆ ໄປ ພີ່ນ້ອງເອີຍ ບ່າວຕຽງກໍຂໍຕົວເດີນທາງກັບກ່ອນ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທາງແຂວງບໍ່ແກ້ວເນາະ ເມືອງຕົ້ນເຜິ້ງ ພີ່ນ້ອງເອີຍ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ທີ່ຊ່ອຍທາງຄອບຄົວນ້ອງເພິ່ນ ພີ່ນ້ອງເອີຍ ລວມທັງເບິດທັງມວນມູນຄ່າມັນກໍ ບໍ່ຕຽງເອົາເງິນໄວ້ໃຫ້ນ້ອງເພິ່ນແດ່ ພີ່ນ້ອງ ເອົາໄວ້ກິນໄວ້ຢາ ລວມທັງເບິດມັນກໍ 30 ປາຍລ້ານ ສະເພາະແຕ່ໄປຮັກສາລອບນີ້ ກໍຫຼາຍເຕີບຢູ່ເນາະ ແຕ່ວ່າກໍລາວດີຂຶ້ນແລ້ວ ກໍໄຄແດ່ຈັກໜ້ອຍ ພີ່ນ້ອງເອີຍ 30 ປາຍລ້ານ ກໍຕີເປັນເງິນໄທກໍປະມານ 50,000 ກວ່າບາດ ເກືອບເຄິ່ງແສນບາດ ກໍບໍ່ເປັນຫຍັງ ພີ່ນ້ອງເອີຍ ຂໍແຕ່ລາວດີລາວເຊົາໄຄແດ່ລະ ກໍໂອເຄ. ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນທີ່ໃຫ້ກຳລັງແຮງໃຈ ແລະກໍໃຫ້ການຕິດຕາມຮັບຊົມ ຂອບອົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ລວມທັງຜູ້ໃຫຍ່ໃຈບຸນທີ່ຊ່ອຍທາງຄອບຄົວນ້ອງເພິ່ນເນາະ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍເດີ ສາທຸເນາະ.